ໂອ້ ຕາລຸໂຕນແຮງພີ່ນ້ອງເອີຍ ເກີດມາຫາກໍເຄີຍເຫັນເນາະ. ນ້ອງຕາຫ້ວຍນະ ເວລາບ່າວໄທບ້ານນອກມາຖ່າຍເພິ່ນ ຄືແບບເພິ່ນນະມີອາລົມຍິ້ມແຍ້ມແຈ່ມໃສດີເນາະ ເພາະວ່າມັກຫຍອກ ມັກເວົ້າທີ່ແບບຕະຫຼົກໃຫ້ເພິ່ນຫົວນຳນະພີ່ນ້ອງ ແບບ ຄືແບບໃຫ້ນ້ອງຍິ້ມ ແລ້ວກໍສູ້ ບໍ່ໃຫ້ເພິ່ນທໍ້ນະ ປະມານນັ້ນລະຄັບພີ່ນ້ອງເນາະ. ນ້ອງຕາຫ້ວຍເນາະ ໂອ້ ແຕ່ງໂຕງາມໆໃນມື້ນີ້ເນາະ. ມີຜູ້ໃຫຍ່ໃຈດີເນາະ ເພິ່ນເບິ່ງຄລິບຂອງໄທບ້ານນອກ ອັນນີ້ນະເປັນເງິນທີ່ FC ຝາກມາໃຫ້ນ້ອງເດີ ໄທບ້ານນອກກໍມາໃຫ້ນ້ອງແລ້ວເດີ 300,000 ນີ້ ອະທິບາຍ ອະທິບາຍແດ່ ເມື່ອຍເດີເນາະ 300,000 ນີ້ເດີ ຄື 300,000 ຢາກໃຫ້ນ້ອງນະເກັບໄວ້ ແລ້ວກໍ 300,000 ນີ້ມາຍ້ອນອ້າຍກໍໄມ່ເອົາກະຫຳ ຍ້ອນພະລາ ອອນພະລານາ ໄມ່ຍ້ອນເວົ້າກັນເດີ ຢາກ ຮະ ໄດ້ ເອັດເຮົາເອົາ ເອັດເຮົາແກນະຍ້ອນໄໝ ຮະ ໄມ່ເອັດດອກ ຕອນໄມ່ເອັດດອກແກໄມ່ຍ້ອນແກ ອັນນີ້ 300,000 ນະ ຢາກໃຫ້ນ້ອງເພິ່ນຕອບແທນບຸນຄຸນທີ່ເພິ່ນອາໄສຢູ່ນຳ. ອ້າວ ເອັດເຮົານະ ເອົາ ຂອບໃຈເດີ ຂອບໃຈຫຼາຍໆ ຜູ້ໃຫຍ່ໃຈດີເນາະ ເຈີຈ້າເຈີ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງຢູ່ຝັ່ງໄທ ແລະກະຝັ່ງລາວເນາະ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວໄທບ້ານນອກເດີພີ່ນ້ອງເນາະ. ມື້ນີ້ນະພີ່ນ້ອງ ບ່າວໄທບ້ານນອກນະ ໄດ້ເດີນທາງໄປຢ້ຽມນ້ອງເປຍເນາະ ທີ່ພິການ ເພາະພໍ່ແມ່ຜິດຖຽງກັນຕອນຍັງນ້ອຍ ແລ້ວກະເອົາລູກນະໄປຖິ້ມຢູ່ປ່າ ແລ້ວກະມີຊາວບ້ານມາເກັບເອົາ ແລ້ວກະເອົາມາລ້ຽງເນາະພີ່ນ້ອງເນາະ. ແລ້ວກະໄທບ້ານນອກໄດ້ຖ່າຍຄລິບນ້ອງກະຫຼາຍຄັ້ງຫຼາຍເທື່ອແລ້ວພີ່ນ້ອງເນາະ ລົງໄປໃນຢູທູບເນາະ ກະມີ FC ຝັ່ງໄທໄດ້ຊ່ອຍຄົນລະ 100 200 ເນາະ ບາງຄົນກະພັນ ແລະກະມື້ນີ້ນະ ຍັງມີອີກ FC ທ່ານໜຶ່ງເນາະ ເພິ່ນເບິ່ງຄລິບໄທບ້ານນອກນະ ເພິ່ນຝາກໃຫ້ບ່າວໄທບ້ານນອກໄປຝາກເງິນໃຫ້ນ້ອງ ຊື້ເຂົ້າຊື້ນ້ຳເນາະ ແລະກະຊື້ສະບູ ຊື້ສິ້ນ ຊື້ໂສ້ງ ຊື້ເສື້ອເນາະ. ຄືເພິ່ນເບິ່ງແລ້ວເພິ່ນສົງສານນ້ອງຕາຫ້ວຍເນາະ ເປັນຫຍັງຄືແບບພໍ່ແມ່ນະໃຈໂຫດຫ້ຽມປານນັ້ນເນາະ ຜິດກັນກະມາລົງທີ່ລູກ ແລ້ວມາໂຍນລູກຖິ້ມໃນປ່າເນາະພີ່ນ້ອງ ເປັນຕາລຸໂຕນເນາະ. ໄທບ້ານນອກເກີດມາກະຍັງບໍ່ເຄີຍເຫັນເນາະ ຫາກັນໄດ້ພໍ້ຄັ້ງນີ້ແຫຼະພີ່ນ້ອງເນາະ. ປະພີ່ນ້ອງນະ ເຮົາເດີນທາງໄປມື້ນີ້ມາກັບບ່າວໂກຍເນາະ ທີມງານໄທບ້ານນອກຄືເກົ່ານີ້ແຫຼະພີ່ນ້ອງເນາະ ມາກັນສອງຄົນເນາະມື້ນີ້. ປະທຸກຄົນ ດຽວເຮົາກະໄປຫານ້ອງເລີຍເນາະ. ພີ່ນ້ອງ ຕອນນີ້ບ່າວໄທບ້ານນອກນະ ມາຮອດເຮືອນຊານຂອງນ້ອງເປຍເນາະ ຫຼືວ່າຊື່ນ້ອງກະນ້ອງຕາຫ້ວຍເນາະ ກະແມ່ນເນາະພີ່ນ້ອງ. ຕອນນີ້ໄທບ້ານນອກກະມາຮອດເຮືອນຊານຂອງນ້ອງແລ້ວເນາະ ແຕ່ກະໜ້າລຸໂຕນ ມື້ຄືນນີ້ຝົນຕົກພີ່ນ້ອງ. ດຽວເຮົາໄປຖາມນ້ອງກ່ອນວ່າເພິ່ນໄປຖ່າຍບ່າວໄທໜັກຈັ່ງໃດພີ່ນ້ອງເນາະ ແບບໜ້າລຸໂຕນແຮງອີ່ຫຼີນະພີ່ນ້ອງເນາະ ທີ່ພໍ່ແມ່ນ້ອງມາເຮັດກັບລູກຈັ່ງຊີ້ນະພີ່ນ້ອງ ບໍ່ໜ້າເຊື່ອເລີຍເນາະ. ໂອ້ ເກີດມາເຮົາກໍເຄີຍເຫັນພີ່ນ້ອງ. ມື້ນີ້ນະ ບ່າວໄທບ້ານນອກກະມາເຊີໄພນ້ອງເລີຍເນາະ ທີ່ມີຜູ້ໃຫຍ່ໃຈດີຈາກຝັ່ງໄທ ເພິ່ນຝາກເງິນມາໃຫ້ນ້ອງຕາຫ້ວຍນະ 1,000 ບາດເນາະພີ່ນ້ອງ. ເພິ່ນຝາກໃຫ້ໄທບ້ານນອກໄປມອບເງິນໃຫ້ນ້ອງ ຊື້ເຂົ້າຊື້ນ້ຳ ແລ້ວກະຊື້ສະບູເນາະ ຊື້ສິ້ນຊື້ເສື້ອນີ້ແຫຼະພີ່ນ້ອງ. ປະ ດຽວເຮົາໄປຫານ້ອງນຳກັນເນາະ. ອ້າວ ໄປໃສລະຕາຫ້ວຍ? ຕາໂຕ ສະບາຍດີ. ຊິໄປໃສນີ້? ຈະແລະມາປານະບໍ່? ນີ້ກໍໄປແຫຼະ. ປາດ ມື້ນີ້ນ້ອງເພິ່ນແຕ່ງໂຕເນາະພີ່ນ້ອງເນາະ. ໂອ້ ໃນກະເປົາເງິນຫຼາຍແທ້. ລະນ້ຳແມ່ເບິນ. ລະວ່າ ອໍ ນະ ເພິ່ນມີເງິນ. ລະນ້ອງອອນໄໝບໍ່? ອໍ ມີເງິນ. ຜູ້ໃດເອົາໃຫ້? ເບົາໃຈບໍ່? ຄົນໃຈ. ເບົາໃຈເນາະ. ເບົາໃຈຄົນຫຼໍ່ເອົາໃຫ້ເນາະ. ໂດຍ. ໂອ້ ເບົາໃຈມາຝາກເງິນໃຫ້ເພິ່ນນະພີ່ນ້ອງເນາະ. ເພິ່ນຍັງເກັບໄວ້ເດ້ ເພິ່ນບໍ່ໄດ້ຊື້ຫຍັງ. ເຈັບຂາແລ້ວບໍ່ຫະ? ເອົາ ຍ່າງມາກ່ອນ ຍ່າງມາກ່ອນ. ໂອ້ຍ ຕາລຸໂຕນເນາະ ກະຄືວ່າແຫຼະພີ່ນ້ອງ ນັ່ງເຫິງໆ ນັ່ງດົນໆບໍ່ໄດ້ເນາະ ເຈັບຂາປວດຂາຄືເກົ່າເນາະ ພີ່ນ້ອງເນາະ. ຈຸແລະ ອາເກ ອາເກນີ້ປະ ໄທ ໄທ. ອໍ ຄືອ້າຍທີ່ລ້ຽງເພິ່ນນະ ໄປເຮັດງານແລ້ວຕອນນີ້ເນາະ. ນຳໄປແຕ່ໄກນີ້ບໍ່? ໂອ້ ລາວໄປແຕ່ເຊົ້າພຸ້ນແຫຼະພີ່ນ້ອງເນາະ. ໂອ້ຍ ບໍ່ດຶງ. ນະ ເອົາປານໃດ ບໍ່ເປືອງໃດ. ໂອ້ ຕາລຸໂຕນແຮງພີ່ນ້ອງເອີຍ ເກີດມາຫາກໍເຄີຍເຫັນເນາະ ທີ່ພໍ່ແມ່ນ້ອງນະ ຖິ້ມໄວ້ເນາະ ຖິ້ມໄວ້ນະ ແບບຕອນປະມານ 3-4 ເດືອນນະ ເກີດລູກ ຫາກໍເກີດໃໝ່ໆເນາະ ແລະພໍ່ແມ່ຜິດກັນບັດນີ້ ລະເອົາລູກນະໄປຖິ້ມເລີຍເນາະ ແລ້ວກໍລູກກໍໜ້າຊິກະທົບກັບຮ່າງກາຍເນາະ ຕອນຍັງນ້ອຍ ກະທົບຫຼາຍຢ່າງ ກໍເລີຍເຈັບເນາະ ກໍເລີຍເປັນຈັ່ງຊີ້ນະ ໃຫຍ່ມາເນາະພີ່ນ້ອງ. ເຫັນບໍ່ ລາວນັ່ງປະມານ 3-4 ນາທີນະ ກໍຕ້ອງໄດ້ຍ່າງໄປອີກເດ້ພີ່ນ້ອງເນາະ ເພາະວ່ານັ່ງໄປດົນໆນະບໍ່ໄດ້ພີ່ນ້ອງເອີຍເນາະ ຕາລູກໂຕນແຮງອີ່ຫຼີເນາະ. ອໍ ຈະດອຍບໍ່? ຈານຳ ຈາດອຍກະແວນເຮົາ ໂຕະຕຽວເສຍ. ອໍ ນະແຕ່ຈັງກະແວນລະ ພຣະຄິດແວະໆບໍ່? ອໍ ຄືໄທບ້ານນອກນະ ໄດ້ຖາມນ້ອງເພິ່ນວ່າໄດ້ກິນເຂົ້າແລ້ວບໍ່? ເພິ່ນກໍບອກກິນແລ້ວ ກິນຈ້ຳແຈ່ວເນາະ ແຕ່ເຊົ້ານີ້ເພິ່ນວ່າເນາະ. ເງິນທີ່ເອົາໃຈອາໃຫ້ເພິ່ນກໍເກັບໄວ້ເນາະ ເພິ່ນແບບ ກໍຄືແບບນ້ອງແບບຫາເງິນບໍ່ໄດ້ ເຮັດວຽກຫຍັງກໍບໍ່ໄດ້ເນາະ ເພິ່ນຕ້ອງເກັບເງິນໄວ້ເນາະ. ຖ້າຜູ້ໃດເອົາໃຫ້ກໍຄືເກັບໄວ້ກ່ອນເນາະ ເພິ່ນຈະໃຊ້ສິ່ງທີ່ຈຳເປັນອີ່ຫຼີເດ້. ຄືມີ FC ເອົາໃຫ້ເງິນ ນ້ອງເພິ່ນກໍເກັບເນາະ. ອໍ ອັນນີ້ກໍເປັນຄົນໄທບ້ານເພິ່ນເນາະ ນີ້ເນາະ ເຮືອນຊານຂອງເພິ່ນກໍຢູ່ໃນນີ້ເນາະ ນີ້ເນາະ ຂອງອ້າຍເພິ່ນນີ້. ເຫັນອອກຄລິບຢູ່ນຳບ່າວໃຈຢູ່ເນາະ ບ່າວໃຈຖາມສຳພາດຢູ່ເນາະ. ໂດຍ ບໍ່ໄດ້ໄປວຽກບໍ່ມື້ນີ້? ບໍ່ ພັກ ພັກຜ່ອນ ຍັງດອງຢູ່ເຮືອນພີ່ນ້ອງນັ້ນແຫຼະ ຊ່ອຍງານເຂົາເຈົ້າເນາະ. ແມ່ນ. ໂອ້ ເບິ່ງເນາະ ເພິ່ນ ຄືເພິ່ນຕ້ອງຍ່າງໄປຕະຫຼອດເນາະ ແບບນັ່ງໄປດົນໆບໍ່ໄດ້ເນາະ ນັ່ງປະມານ 4-5 ນາທີຕ້ອງໄດ້ຍ່າງ. ຄັນນັ່ງດົນແລ້ວມັນເຈັບຂາບໍ່? ແມ່ນ. ມັນປວດຂາເນາະ ນັ່ງໄປດົນໆກໍປະມານນັ້ນແຫຼະເນາະ. ປາດໂທ້ ບ່າວໃຈບໍ່ໄດ້ມາອີກບໍ່? ບ່າວໃຈເຕາະເຊຍຕະເອີນນະ. ດູນເຈີບ່າວໃຈເຕາະບໍ່? ອໍ ໄດ້ຖາມເພິ່ນວ່າເຫັນບ່າວໃຈມາອີກບໍ່ ເພິ່ນວ່າ ຈັກໜ້ອຍເພິ່ນກໍມາອີກ ຈັກໜ້ອຍເດີ. ລາວບອກຂ່າວດີແລ້ວບໍ່? ຕັ້ງໃຈໃໝ່ບໍ່ ຂ່າວດີບໍ່? ຍັງວ່າບໍ່? ໂອ້ ໄດ້ຍິນເບິ່ງຄລິບບ່າວໃຈເນາະ ເພິ່ນ ບ່າວໃຈວ່າມີຂ່າວດີຢາກມາບອກນ້ອງເຕົ້າຫວຍເນາະ. ໂອ້ຍ ພີ່ນ້ອງ ຝົນຕົກເນາະ ມື້ຄືນນີ້ຕົກຢູ່ບໍ່ຢູ່ນີ້? ເມຍຕະເບິ່ງປານໃດ? ເມຍ ເມຍບໍ່? ອໍ ຖາມເພິ່ນວ່າຝົນຕົກບໍ່ມື້ຄືນນີ້ ເພິ່ນວ່າຝົນຕົກຢູ່ເນາະ. ໄປລະ ແມ່ໄປຖ່າຍ ແມ່ນລະ ແມ່ໄປຖ່າຍຕະເບິ່ງຊະໜ້ອຍ ຕະເບິ່ງ. ອໍ ດີແຕ່ວ່າມື້ຄືນນີ້ເພິ່ນນະບໍ່ໄດ້ປວດເບົາປວດໜັກເນາະ. ຖ້າເກີດວ່າປວດເບົາປວດໜັກນີ້ ໂອ້ຍ ພີ່ນ້ອງເອີຍ ຮຽບຮ້ອຍແລ້ວເນາະ. ກໍຄືແບບໝ່ອງໄປຖ່າຍກໍຄືໝ່ອງເກົ່າຢູ່ກົກ ກົກມະຂາມນັ້ນບໍ່? ລາວໄປຖ່າຍ ມື້ມັນຕົກແຮງບໍ່ ລາວໄປຖ່າຍ? ໂອ້ ຈົນນ້ຳຕາມັນໄຫຼ ຈົນນ້ຳຕາໄຫຼເນາະ. ແມ່ນ ຄືບ້ານໃກ້ຄຽງກັນກໍເຫັນຕະຫຼອດເນາະ. ອໍ ເຫັນຕະຫຼອດເນາະ. ເພິ່ນກໍ ອ້າຍເພິ່ນກໍຢູ່ນີ້ເນາະ ເຮືອນຊານຂອງອ້າຍເພິ່ນເນາະ. ແມ່ນ ຄືອ້າຍກໍຢາກຊ່ອຍ ແຕ່ອ້າຍກໍ ເບິ່ງນ້ຳຕາມັນໄຫຼ. ຄືອ້າຍກໍເວົ້າງ່າຍໆ ຄືສູ້ຊີວິດຄືກັນເນາະ. ແມ່ນ ສູ້ຕະຫຼອດເລີຍ ບໍ່ໄດ້ພັກ. ເຮັດວຽກຄືກັນເນາະ. ເບິ່ງ ຂະໜາດເວົ້າງ່າຍໆ ຄືອ້າຍເພິ່ນກໍຂາກະເປຍຄືກັນເດ້ ແຕ່ວ່າຍັງເຮັດວຽກໜັກນີ້ພີ່ນ້ອງເນາະ. ເພິ່ນຍັງພໍເຮັດໄດ້. ແມ່ນບໍ່? ຂຸມຕໍ່ລະ 3000 ຂຸມໜຶ່ງຕໍ່ 3000. ຈ້າງຂຸດຂຸມກ້ວຍອ້າຍກະ ແມ່ນເນາະ. ຈ້າງກໍໄປ ມື້ນີ້ກໍຍັງວຽກແດ່ດອງ. ອ້າຍມີລູກຈັກຄົນ? ຫ້າຄົນນີ້ແຫຼະ. ຫ້າຄົນເນາະ. ໂດຍ ໂອ້ ຖືວ່າໜັກພໍສົມຄວນເດ້ເພິ່ນກໍໄດ້ເນາະ. ລູກກໍອົດເຂົ້າອົດນ້ຳແຫຼະ. ນ້ອງຕາຫ້ວຍນະ ເວລາບ່າວໄທບ້ານນອກມາຖ່າຍເພິ່ນ ຄືແບບເພິ່ນນະມີອາລົມຍິ້ມແຍ້ມແຈ່ມໃສດີເນາະ ເພາະວ່າມັກຫຍອກມັກເວົ້າທີ່ແບບຕະຫຼົກໃຫ້ເພິ່ນຫົວນຳນະພີ່ນ້ອງ. ແບບ ຄືແບບໃຫ້ນ້ອງຍິ້ມແລ້ວກໍສູ້ ບໍ່ໃຫ້ເພິ່ນທໍ້ນະ ປະມານນັ້ນລະຄັບພີ່ນ້ອງເນາະ. ນ້ອງຕາຫ້ວຍເນາະ ໂອ້ ແຕ່ງໂຕງາມໆໃນມື້ນີ້ເນາະ. ໄປເຕັ້ນດອງບໍ່? ມື້ອື່ນມີງານດອງໄດ໋ໃນບ້ານເພິ່ນເນາະ. ມັນຈະດອງເຕຍຈະລອດ. ຄັນແບບມີງານດອງຢູ່ໃນບ້ານກະທາກະແປ້ງຄືກັນເນາະ. ອໍ ເພື່ອໃຫ້ແບບເຂົາເຈົ້າກະແນມກະ ໂອ້ ເພິ່ນກະໄດ້ແຕ່ງໜ້າແຕ່ງຕາຄືກັນປະມານນີ້ເນາະ. ອໍ ໄຄແດ່ເນາະ ອາກາດມື້ນີ້ນະ ບໍ່ຮ້ອນ ແຕ່ວ່າອາກາດກະເຢັນຈັກໜ່ອຍເນາະ. ພໍດີມ່ວນບັນຍາກາດແບບນີ້ນະ ນ້ອງຕາຫ້ວຍກະເລີຍອອກມາຫຼິ້ນບໍລິເວນເຮືອນ ຫຼືວ່າບໍລິເວນເຮືອນ ບໍລິເວນຊານນີ້ແຫຼະ. ເພິ່ນກະຄານໄປຄານມາເນາະ ຄັນນັ່ງຢູ່ໝ່ອງເກົ່າກະບໍ່ໄດ້ເນາະ. ເມື່ອກີ້ນີ້ແນມຫາເພິ່ນບໍ່ເຫັນ ເພິ່ນເຂົ້າໄປແຕ່ງໜ້າແຕ່ງຕາຢູ່ໃນພຸ້ນນະພີ່ນ້ອງ ພຸ້ນ ຢູ່ພຸ້ນເນາະ. ໂອ້ ເອີຍ ມີຄວາມຝັນຫຍັງບໍ່ມື້ຄືນນີ້? ຖາມ ແປໃຫ້ລາວດູ. ຮະ? ລາວຝັນວ່າເຫັນຄົນຫຼາຍ. ໂດຍ ອໍ ຄົນຫຼາຍ ລາວມາເຮັດຫຍັງຄົນຫຼາຍ? ເຂົາມາຊື່ໆບໍ່? ເຂົາມາຫຼາຍໆເນາະ ເຂົາມາຊື່ໆ. ໄທບ້ານນອກກໍໄດ້ຂ່າວວ່າບ່າວໃຈວ່າຊິເຮັດເຮືອນໃຫ້ນ້ອງຕາຫ້ວຍ ລາວຊິເຮັດຫ້ອງນ້ຳ ຄືວ່າອີ່ຫຍັງນີ້ປະມານນີ້. ລາວບອກຢູ່ບໍ່ຕາຫ້ວຍ ຫຼືຍັງບໍ່ໄດ້ບອກບໍ່? ຍັງບໍ່? ລາວບອກແລ້ວ ລາວຍັງບໍ່ທັນຮູ້ ລາວຍັງບໍ່ທັນຮູ້ບໍ່? ອໍ ແຕ່ກະບໍ່ໝັ້ນໃຈນະ ໄດ້ຍິນຂ່າວຊື່ໆ ເພາະວ່າບ່າວໃຈກະຖ້າຟັງຂ່າວນຳ FC ຄືກັນປະມານນີ້ເນາະ. ຖ້ານ້ອງໄດ້ແທ້ໆກະ ໂອ້ຍ ດີໃຈນຳຫຼາຍໆເນາະພີ່ນ້ອງເນາະ ຢາກໃຫ້ນ້ອງໄດ້ເນາະ. ໂອ້ຍ ເວລາເຈົ້າໄປກິນເຂົ້າກໍຕ້ອງຂຶ້ນໄປເຮືອນເທິງນີ້ບໍ່ ຫຼືວ່າເອົາເຂົ້າເອົານ້ຳມາລົງໄວ້ຢູ່ພື້ນຢູ່ລຸ່ມ? ຕັງດົງ ຕັງດົງ ຄືເພິ່ນນະ ຖ້າເວລາກິນເຂົ້າກໍຕ້ອງຂຶ້ນໄປກິນຢູ່ໃນເຮືອນເທິງພຸ້ນເນາະ. ໂດຍ ອໍ ຄືແບບຄານໄປຄານມາຕະຫຼອດເນາະ ຄານໄປມາຕະຫຼອດເນາະ. ສົມພໍນ້ອງຈຶ່ງຕົກ ຕົກແຕ່ເຮືອນອີກບໍ່? ຕອນນີ້ຕົກອີກບໍ່ ຫຼືບໍ່ໄດ້ຕົກແລ້ວ? ໂອ້ຍ ຢ້ານຊື່ໆເນາະ. ແຕ່ບາງມື້ກໍມີເນາະ ຝົນຕົກເນາະ. ມີເນາະ. ໂດຍ ໂອເຄເນາະ ໄດ້ຖາມນ້ອງຕາຫ້ວຍໄປເນາະວ່າ ມື້ຄືນນີ້ກໍໄດ້ຖາມນ້ອງຕາຫ້ວຍ ກໍມື້ກີ້ນີ້ໄດ້ຖາມນ້ອງຕາຫ້ວຍໄປວ່າ ຝັນຫຍັງມື້ຄືນນີ້ ເພິ່ນບອກວ່າຝັນເຫັນຄົນຫຼາຍເນາະ ມາຫາເພິ່ນ ເພິ່ນເວົ້າວ່ານະພີ່ນ້ອງເນາະ. ໝູ່ເຈົ້າເດ້ ໝູ່ທີ່ເຄີຍຫຼິ້ນນຳເຈົ້ານະ ໄປໃສເບິດ? ໄປຫຼິ້ນເບິດແລ້ວເນາະ. ອໍ ໂອເຄບໍ່? ນີ້ເນາະ ໂອ້ ເດັກນ້ອຍຄົນຫຼາຍເນາະ. ນີ້ແຫຼະ ຈັ່ງວ່າຝັນເຫັນຄົນຫຼາຍ ເຫັນບໍ່? ນີ້ຄົນຫຼາຍແຫຼະນີ້ ມາແທ້ເດ້ນີ້ ຫຼາຍຄົນອີ່ຫຼີໃນມື້ນີ້ນະ. ເນາະ ຈື່ບໍ່ ຂ້ອຍໄປຖ່າຍເຈົ້າຈັກເທື່ອແລ້ວ? ບໍ່ຈື່ແລ້ວເນາະ. ເຈົ້າອັນຖ່າຍ ມັນເຈົ້າອັນນະ ມັນເຈົ້າອັນນະ. ຮູ້ບໍ່ ຊື່ຂ້ອຍຮູ້ບໍ່? ມາດັງມື້ອັນເນາະ. ບໍ່ຮູ້ແລ້ວບັດນີ້. ຮູ້ເນາະ. ເອີ ລາວຮູ້ເດ້ ລາວຮູ້ຈັກຊື່ໄທບ້ານນອກຢູ່ເນາະ. ເພາະວ່າຊື່ຊ່ອງໄທບ້ານນອກ ແຕ່ຊື່ແທ້ມັນຊື່ຫຼ້າເນາະ ລາວກໍຮູ້ຈັກດີນະພີ່ນ້ອງເນາະ. ເບິ່ງ ນັ່ງດົນໆກໍບໍ່ໄດ້ພີ່ນ້ອງເອີຍ ຊາວລູກໂດນເນາະ. ເບິ່ງອາຍເພິ່ນເນາະ. ເບິ່ງ ລາວໄປຫາກິນນ້ຳແຫຼະ ເມື່ອຍແຫຼະ ໄປເລີຍ. ເຈົ້າ ໄປວຽກບໍ່? ໄປເລີຍ. ເຈົ້າ ຄືບໍ່ເປີດໄມບໍ່? ໄມຕົ້ນເປີດ ບໍ່ໄດ້ແຫຼະ. ເບິ່ງ ລາວຊິກິນນ້ຳ ກິນນ້ຳບໍ່ຕາຫ້ວຍ? ກະດາຢູ່ຕັງດົງ ດາຕັງດົງເອົາບໍ່? ເອົາ ຄືແບບເພິ່ນນະຂີ້ຄ້ານຂຶ້ນໄປເນາະ ຄ້ານໄປຄ້ານມາກໍຕ້ອງໄດ້ມາຕັກນ້ຳນີ້ກິນເລີຍ. ກິນໂລດ ກິນໂລດ. ໄວ້ເລີຍເລີຍ ໄວ້ເຮົາ. ເອີ ຕົວເພິ່ນຖ່າຍ ກິນໂລດ. ຄືນ້ຳນີ້ຄືນ້ຳທີ່ເພິ່ນອາບເນາະ ເພິ່ນໃສ່ເນາະ ກະນ້ຳເຂົາກໍເຈາະມານີ້ແຫຼະ ປະມານນີ້ເນາະ. ແຕ່ເພິ່ນຂີ້ຄ້ານຈະຂຶ້ນໄປເທິງເນາະ ກໍເລີຍກິນຢູ່ຂ້າງລ່າງ. ໄປເນາະ ດຽວ ອ້າວ ພີ່ນ້ອງ ມື້ນີ້ນະ ອັນນັ້ນເນາະ ມີຜູ້ໃຫຍ່ໃຈດີເນາະ ເພິ່ນເບິ່ງຄລິບຂອງໄທບ້ານນອກ ລົງເຟສ ຫຼືວ່າລົງຕິກຕັອກ ລົງຫຍັງນີ້ແຫຼະເນາະ. ເພິ່ນກະເປັນຜູ້ໃຫຍ່ໃຈດີຈາກຝັ່ງໄທ ເພິ່ນເບິ່ງຄລິບນ້ອງຕາຫ້ວຍແບບໜ້າສົງສານ ແລະ ແບບຫົດຫູ່ໃຈອີ່ຫຼີເນາະ. ບໍ່ໜ້າເຊື່ອວ່າພໍ່ແມ່ນະເຮັດກັບລູກໄດ້ປານນີ້ແທ້ໆເນາະພີ່ນ້ອງເນາະ. ເພິ່ນກໍເລີຍຝາກເງິນໃຫ້ນ້ອງຕາຫ້ວຍນະ ຊື້ເຂົ້າຊື້ນ້ຳເນາະ ປະມານນີ້ແຫຼະເນາະ. ເພິ່ນຝາກມາ 1000 ບາດເນາະພີ່ນ້ອງເນາະ. ເພິ່ນຝາກມາ 1200 ບາດ ແລະເພິ່ນຝາກຄ່ານ້ຳມັນໃຫ້ໄທບ້ານນອກນະ 200 ບາດພີ່ນ້ອງ ແລ້ວກະ 1000 ບາດນະ ເພິ່ນໃຫ້ໄທບ້ານນອກນະໄປແລກເງິນມາ ແລ້ວກະເອົາໄປໃຫ້ນ້ອງເພິ່ນຊື້ສະບູ ຊື້ເກືອແປ້ງນົວໃຊ້ຈ່າຍໃນຄອບຄົວນ້ອງເນາະ ເພາະວ່ານ້ອງເຮັດວຽກງານຫຍັງບໍ່ໄດ້ ອາໄສຢູ່ນຳຄົນໄທບ້ານປະມານນີ້ເນາະ. ດຽວໄທບ້ານນອກກະຊິມອບເງິນໃຫ້ເພິ່ນເລີຍເນາະ. ພີ່ນ້ອງ ອັນນີ້ນະເປັນເງິນຈາກຜູ້ໃຫຍ່ໃຈດີຢູ່ຝັ່ງໄທເດີ ເພິ່ນຝາກມາເນາະ 1000 ບາດປະມານນີ້ແຫຼະພີ່ນ້ອງ. ແຕ່ໄທບ້ານນອກໄປແລກມາກະໄດ້ ເພິ່ນໄລ່ໃຫ້ 61 ເນາະ ປະມານນີ້ເນາະ. ແລ້ວກະປາຍໆມັນໄທບ້ານນອກເອົາໄປຊື້ນ້ຳຊື້ໃນກິນແລ້ວພີ່ນ້ອງ. ອັນນີ້ຄືແບບ 1000 ບາດເຕັມເລີຍເນາະ ອັນນີ້ເນາະ. ເພິ່ນໄລ່ໃຫ້ເປັນເງິນກີບນະ ຄື 600,000 ເຕັມເລີຍເນາະ. ອ້າວ ໄອ້ທອດນະ ຮະ ໄອ້ທອດນະ ຍ້ອນໄໝເນາະ. ນະ ຄວາມໝາຍນັ້ນແຫຼະ. ຫຼືວ່າແບບ ອັນຕະຍອນເຮີ ອັນຕະຍອນ ອັນຍອນຄຳນະ ອັນນັ້ນເອັດກິນໄປບໍ່? ເອັດເຮົາຕະວັນຣອງ ແກະຄັນເອັດແກະກວ່າຕາງໄປລະເນາະ. ອັນນີ້ນະເປັນເງິນທີ່ FC ຝາກມາໃຫ້ນ້ອງເດີ ໄທບ້ານນອກກໍໄປໃຫ້ນ້ອງແລ້ວເດີ. ເອົາຈັ່ງຊີ້ ຂ້ອຍແບ່ງໃຫ້ກໍໄດ້. ນີ້ ອັນ 300,000 ນີ້ ອະທິບາຍ ອະທິບາຍແດ່ ເມື່ອຍດອກເນາະ 300,000 ນີ້ເດີ. 300,000 ນີ້ຄື 300,000 ຢາກໃຫ້ນ້ອງນະເກັບໄວ້ ແລ້ວກໍ 300,000 ນີ້ມາຍ້ອນອ້າຍກໍໄມ່ເອົາກັນ ຍ້ອນພະລານາ ອອນພະລານາ ຮະ ເອັດເຮົາເອົາ ເອັດເຮົາແກະນະຍ້ອນມາ ຮະ ມາເອັດດອກ ຕອນມາຍ້ອນດອກແກະມາຍ້ອນແກະ ຕອນນະຖ່າຍບົນຄລິບແກະໂນຕອນໜຶ່ງມາເອັດເຮົາເນາະ. ອັນນີ້ 300,000 ນະ ຢາກໃຫ້ນ້ອງເພິ່ນຕອບແທນບຸນຄຸນທີ່ເພິ່ນອາໄສຢູ່ນຳ. ອ້າວ ໄອ້ທອດນະ ເອົາ ເປັນ 600,000 ກີບ ແກະອັນຈູແກະຈະຍ້ອນທີ່ເຈີມັນເດີລະຫຳ. ແບ່ງກັນກັບອ້າຍ ອ້າຍທີ່ເພິ່ນອາໄສຢູ່ນຳຫັ້ນແຫຼະ. ແມ່ນ ຄືຢາກໃຫ້ນ້ອງເອົາໃຫ້ຄົນນັ້ນນຳເນາະ ຄົນທີ່ເພິ່ນອາໄສຢູ່ນຳ ຊື້ເກືອແປ້ງນົວ ກະໄດ້ກິນນຳກັນຄືເກົ່າແຫຼະເດີ ໂຕເອີຍເດີ. ຂອບໃຈເດີ. ຂອບໃຈຫຼາຍໆ ຜູ້ໃຫຍ່ໃຈດີເນາະ. ເຈີຈ້າເຈີ ເຈີ ເພິ່ນບອກກິນເຂົ້າກິນນ້ຳ ແຕ່ວ່າໄທບ້ານນອກກະມອບເງິນໃຫ້ເພິ່ນ ແລ້ວກະຊິໄດ້ອອກໄປເຮັດຄລິບຕໍ່ເນາະ. ຈາງສັກເປົ່າ ເພິ່ນວ່າໄດ້ຊື້ຢາສະຫົວອີ່ຫຍັງປະມານນີ້ແຫຼະພີ່ນ້ອງ. ດີແລ້ວ ຢາກຊື້ຫຍັງກໍຊື້ເດີ ຢາກຊື້ກິນຫຍັງຊື້ແລ້ວ ແລ້ວແຕ່ເຈົ້າ ເປັນເງິນຂອງເຈົ້າ ເອົາໃຫ້ເຈົ້າເດີ. ໂດຍ ຂອບໃຈ ໄປກ່ອນເດີ. ພີ່ນ້ອງເນາະ ຕອນນີ້ບ່າວໄທບ້ານນອກກະໄດ້ມອບເງິນໃຫ້ນ້ອງຕາຫວຍ ຫຼືວ່ານ້ອງເປຍກະເປັນທີ່ລຽບຮ້ອຍແລ້ວເນາະ. ຄືໄທບ້ານນອກເຂົ້າໃຈເລີຍຕອນທີ່ນ້ອງເວົ້າເນາະ ຕອນໄທບ້ານນອກມອບເງິນໃຫ້ນະ ວ່າ ເອົ້າ ອັນນີ້ເປັນເງິນຜູ້ໃຫຍ່ໃຈດີມອບໃຫ້ ແລະນ້ອງບໍ່ກ້າເອົາ. ເປັນຫຍັງນ້ອງຈຶ່ງບໍ່ກ້າເອົາທຸກຄົນເນາະ? ທຸກຄົນສົງໄສບໍ່? ເພາະວ່າຕາໂລໂຕນແຮງເນາະ. ເອົາ ສຳລັບຄລິບນີ້ເນາະ ໄທບ້ານນອກກະຂໍຂອບອົກຂອບໃຈຜູ້ໃຫຍ່ໃຈດີແທນນ້ອງຕາຫວຍນຳເດີ ທີ່ຝາກເງິນຝາກຄຳມາໃຫ້ເພິ່ນຊື້ເຂົ້າຊື້ນ້ຳເນາະ. ຈັ່ງໃດກະຝາກເປັນກຳລັງໃຈໃຫ້ນ້ອງຄືເກົ່າພີ່ນ້ອງ. ດຽວພໍ້ກັນໃໝ່ຄລິບໜ້າ ຫຼືວ່າຄລິບຕໍ່ໄປເດີ. ດຽວໄທບ້ານນອກຊິໄປອັບເດດຄລິບນ້ອງຄືເກົ່າພີ່ນ້ອງ. ເອົາ ສຳລັບຄລິບນີ້ກໍຂໍລາໄປກ່ອນພີ່ນ້ອງ.